ກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງເບົາໂກ້ແຊນແນວເນາະ ພີ່ນ້ອງເນາະ. ມື້ນີ້ມາເຂົ້າຮ້ານສ້ອມ ຮ້ານສ້ອມລົດພີ່ນ້ອງເອີຍ ມີແຕ່ຂີ່ ບໍ່ໄດ້ສ້ອມຈັກເທື່ອ ມາບັດນີ້ຈຶ່ງໄດ້ສ້ອມພີ່ນ້ອງເອີຍ. ມີແຕ່ຂີ່ ຮູ້ຈັກແຕ່ຂີ່ ນ້ຳມັນກໍຂາດປ້ຳຊ່ວງນີ້ ມາແຕ່ປາກຊ່ອງພຸ້ນ ນ້ຳມັນຂາດເບິດ ມາຮອດນີ້ ວ່າຊິມາເຕີມຢູ່ທ່າແຕງ ພັດວ່າບໍ່ມີຄືກັນຢູ່ທ່າແຕງນີ້. ບັດນີ້ຊິບໍ່ໄດ້ໄປໃສເລີຍເດີ ບັດນີ້ເດີ ຊິຢູ່ເຮືອນແຫຼະບັດ ນອນຢູ່ເຮືອນແຫຼະບັດນີ້ພີ່ນ້ອງເອີຍ ໄປໃສບໍ່ໄດ້ ນ້ຳມັນກໍບໍ່ມີ ຂາດປ້ຳເບິດພີ່ນ້ອງເອີຍ. ປ່ຽນນ້ຳມັນເຄື່ອງລົດ. ມີແຕ່ຂີ່ ບໍ່ໄດ້ປ່ຽນຈັກເທື່ອ 3-4 ເດືອນແລ້ວ ບໍ່ໄດ້ປ່ຽນ. ມີຢູ່ບໍ່ນ້ຳມັນ? ຮະ? ໂອ້ຍ ໂອ້ ດູດແບບນັ້ນນະບໍ່? ໂອ້ ຄັກເນາະ ບັດນີ້ເນາະ ດູດເອົາອີກ ດູດເອົາ ເຮັດແບບໃໝ່ບໍ່? ດູດເອົາ. 2026. ວ່າ ແຕ່ກີ້ມີແຕ່ວ່າປ່ອຍລົງລຸ່ມ ດຽວນີ້ເພິ່ນເຮັດດູດເອົາ ບາດນີ້ເອົາຈັກອັນນີ້ດູດ ແບບບໍ່ຕ້ອງໄຂເບື້ອງລຸ່ມເລີຍ. ຕົງເລງ ຕົງເລງ ໂອ້ຍ ໂສ້ກະຍານນີ້ ເອີຍ ຊ່ວງນີ້ນ້ຳມັນກະຂາດເດີພີ່ນ້ອງເດີ ບໍ່ມີນ້ຳມັນຊ້ຳ ຢູ່ໃສກໍບໍ່ມີນ້ຳມັນບັດນີ້. ໂສ້ກະຍານດອກແດກດອກແດກຢູ່ນີ້. ແບບບໍ່ຕ້ອງໄຂເນາະ ເບື້ອງລຸ່ມເນາະ ສະບາຍ. ງ່າຍບໍ່? ງ່າຍແຫຼະ ບໍ່ຈຳເປັນຕ້ອງໄຂ ໄຂແຕ່ເບື້ອງເທິງ. ເບາະມັນມີບໍ່ນຳເຈົ້າ? ບັດແລ້ວຫັ້ນແຫຼະຊິປ່ຽນ ມີເງິນກ່ອນ. ຊ່ວງນີ້ນ້ຳມັນກະເບິດ ບໍ່ມີ. ຢູ່ເທິງບໍ່ແມ່ນມີບໍ່? ບໍ່ມີ ແຕ່ບ້ານກໍບໍ່ມີ ແຕ່ກອງຕູນ ແຕ່ປາກຊ່ອງກໍບໍ່ມີ. ໂອ້ ແລ້ວປີໃໝ່ນ້ຳມັນແນວໃດ? ໂອ້ຍ ບໍ່ຫຼິ້ນແລ້ວປີໃໝ່ປີນີ້ ນອນຢູ່ເຮືອນ ເຄັ່ງໂຊມັນນີ້ ຍານແຮງ ນ້ຳມັນກໍບໍ່ມີ ນ້ຳມັນຂາດປ້ຳ ຂາດເບິດຕັ້ງແຕ່ປາກຊ່ອງພຸ້ນ ມາຮອດທ່າແຕງ ວ່າຊິມາຊື້ນ້ຳມັນຢູ່ທ່າແຕງ ເອົາໄປມານ້ຳມັນກໍບໍ່ມີບັດນີ້. ບັດນີ້ຊິບໍ່ໄດ້ໄປໃສເລີຍເດີ ບາດນີ້ເດີພີ່ນ້ອງເດີ ຊິນອນຢູ່ເຮືອນແຫຼະບາດນີ້. ບໍ່ໄດ້ໄປໃສແລ້ວບາດນີ້ ນອນຢູ່ເຮືອນເດ້ບາດນີ້. ລົດກະບໍ່ໄດ້ປ່ຽນນ້ຳມັນເຄື່ອງ 4 ເດືອນພຸ້ນແຫຼະ ແມ່ນ 5 ເດືອນ ຕັ້ງແຕ່ເດືອນ 6 ເດືອນ 7 ເດືອນ 7 ພຸ້ນໄດ້ປ່ຽນນ້ຳມັນເຄື່ອງ ເຂົ້າເມືອດຶກຈຶ່ງຊ່ວງນັ້ນ ແຕ່ນັ້ນມາບໍ່ໄດ້ປ່ຽນເລີຍ. ມາຮອດເດືອນ 3 ພຸ້ນແຫຼະ ປ້າ 6 ເດືອນແຫຼະ 7 8 9 10 11 12 ໜຶ່ງ ສອງ ສາມ ໂອ້ 7-8 ເດືອນ ພີ່ນ້ອງເອີຍ ບໍ່ໄດ້ປ່ຽນນ້ຳມັນມັນ. ບໍ່ໄດ້ປ່ຽນນ້ຳມັນເຄື່ອງດົນເຕີບແຫຼະ ຕັ້ງແຕ່ຂ້ອຍມາປ່ຽນນຳເຈົ້າມື້ນັ້ນພຸ້ນແຫຼະ ນ້ຳມັນເຄື່ອງ. ໂສ້ຫາກະປ່ຽນ ຢາງນີ້ກະ ໂອ້ຍ ໂລນເບິດແລ້ວທາງໜ້າພຸ້ນ. ໂລນເບິດແລ້ວ ຢາງໜ້າ. ປ່ຽນນ້ຳມັນເຄື່ອງ. ຕ້ອງໄດ້ສ້ອມແປງພີ່ນ້ອງ ເພາະວ່າຕ້ອງໄດ້ເຊັກແດ່ ເພາະວ່າດົນເຕີບແລ້ວທີ່ບໍ່ໄດ້ເຊັກລົດເດ້ ມີແຕ່ຂີ່ ນ້ຳມັນກະຂາດປ້ຳ. ສູບມັນ. ຢາງກະໂລນເລີຍ. ຢາງບານເບິດແລ້ວເຊີຍ. ຢາງໜ້າໂລນແຮງລະ ຢາງໜ້າ. ເບິດແລ້ວ ມັນມີເງິນເບິດແລ້ວຈຶ່ງຊິມາປ່ຽນ. ຄັນໃຫ້ຕິດໜີ້ຊິມາປ່ຽນຢູ່ ຊິປ່ຽນຢູ່. ມື້ນີ້ສ້ອມລົດ ນ້ຳມັນຂາດປ້ຳ ທ່າແຕງເດີພີ່ນ້ອງເດີ. ຮ້ານຫວຽດ ເຄີຍແປງປະຈຳ ຕອນນັ້ນຕອນຢູ່ທ່າແຕງ ເຄີຍແປງນຳເພິ່ນຕະຫຼອດ. ເທົ່າໃດ? ເທົ່າໃດ? ແສນໜຶ່ງ. ໂອ້ ເນາະ ເອົາ ຂອບໃຈ. ປີໃໝ່ຈັກຊິໄດ້ຫຼິ້ນບໍ່? ບໍ່ໄດ້ຫຼິ້ນດອກປີໃໝ່ນີ້. ນອນ ນອນເອົາ ບໍ່ໄປໃສດອກ. ນ້ຳມັນກໍບໍ່ມີນີ້ ຂາດປ້ຳເບິດ. ໂອ້ຍ ວ່າຊິຊື້ຢູ່ກໍຄືເກົ່ານັ້ນແຫຼະ. ຊື້ນ້ຳມັນປະໄວ້ຄືກັນ. ແມ່ນບໍ່? ຢູ່ນີ້ບໍ່ມີເລີຍ. ເບິ່ງນ້ຳມັນຍັງເຫຼືອ. ໂອ້ຍ ເອີຍ ເຫຼືອຂີດດຽວ. ເຮັດບາດນີ້ ນ້ຳມັນຂາດປ້ຳ ນ້ຳມັນຂາດ ພີ່ນ້ອງເອີຍ. ເຮັດຈັ່ງໃດເນາະບາດນີ້? ທ່າແຕງກັບນ້ຳມັນຂາດ ຂາດນ້ຳມັນຂາດຕອນນີ້ ຊ່ວງວິກິດ. ມາຂາດຕອນນີ້ນະ ນ້ຳມັນນີ້ກໍໄດ້. ໄປ ຂາດຫຍັງເນາະ ນ້ຳມັນນີ້ ສະມາຂາດຕອນນີ້ແຫຼະພີ່ນ້ອງເອີຍ. ທ່າແຕງນີ້ບໍ່ມີນ້ຳມັນ ນ້ຳມັນຂາດປ້ຳ ເຮັດຈັ່ງໃດບາດນີ້? ເມືອເຮືອນຮອດບໍ່ແນວນີ້? ແນວນີ້ມີແຕ່ຊິນອນເດີພີ່ນ້ອງເດີ ມີແຕ່ວ່າຊິນອນແນວນີ້ ບໍ່ໄປໃສ ໃສບໍ່ໄດ້ດອກແນວນີ້. ວ່າຊິມາຊື້ນ້ຳມັນຢູ່ທ່າແຕງ ເອົາໄປເອົາມາ ຢູ່ທ່າແຕງກະນ້ຳມັນເບິດຊ້ຳ ປ້ຳປິດ ສີ່ຫ້າປ້ຳປິດເບິດ. ເອີຍ ອາດຈະມີແຕ່ກາຊວນ ແອັດຊັງບໍ່ມີ. ຕາຍແນ່ໆ ບາດນີ້ຕາຍແນ່ໆ ພີ່ນ້ອງເອີຍ. ຊື້ໝາກໂມໄປນະພີ່ນ້ອງເນາະ. ຖ້າເບິ່ງຖ້າລຸ້ນເດີພີ່ນ້ອງເດີ ວ່າຊິຊື້ໝາກໂມໃຫ້ຜູ້ໃດນີ້. ເຄ. ໂທ້ ນີ້ປ້ຳນ້ຳມັນ ເຫັນບໍ່? ບໍ່ມີນ້ຳມັນ ປ້ຳນ້ຳມັນໄມ່ມີນ້ຳມັນ ໄມ່ມີຈະເຕີມແລ້ວ. ໄປໃສບໍ່ໄດ້ກໍນອນບາດນີ້ ບໍ່ຕ້ອງໄປໃສໃຫ້ລຳບາກ ນອນຢູ່ເຮືອນ ມັນໄມ່ມີ ລົດບໍ່ມີນ້ຳມັນ ເພິ່ນວ່າ ອັນທີ່ເຮົານັດກັນ ຢ່າວ່າຈັ່ງຊີ້ຈັ່ງຊັ້ນ ເພາະລົດບໍ່ມີນ້ຳມັນ. ຖ້າເບິ່ງເດີພີ່ນ້ອງເດີ ວ່າຊິຊື້ໝາກໂມນີ້ໄປໃຫ້ຜູ້ໃດ ຖ້າລຸ້ນນຳກັນພີ່ນ້ອງເອີຍ. ນ້ຳມັນ ນ້ຳມັນບ້ານໂກ່ງ ບ້ານໂກ່ງ ຊິໄດ້ໃສ່ບໍ່ບາດນີ້? ບ້ານໂກ່ງເດີພີ່ນ້ອງເດີ. ໂອ້ ວ່າຊິໄດ້ໃສ່ຫຼືບໍ່ນ້ຳມັນນີ້ພີ່ນ້ອງເອີຍ ບົກແຮງເລີຍນີ້. ບ້ານໂກ່ງ ບ້ານໂກ່ງ ບ້ານດຽວເທົ່ານັ້ນທີ່ວ່າມີນ້ຳມັນນີ້. ຄັກໆ. ນີ້ພີ່ນ້ອງເອີຍ ຖ້າລຸ້ນນຳກັນເດີພີ່ນ້ອງເດີ ວ່າບ່າວໂກຊິຊື້ໝາກໂມໄປຝາກໄປຕ້ອນຜູ້ໃດເນາະພີ່ນ້ອງເນາະ. ຖ້າລຸ້ນ ຖ້າເບິ່ງນຳກັນພີ່ນ້ອງເອີຍເນາະ. ນີ້ໜ່ວຍໜຶ່ງນີ້ ລົດກະບໍ່ມີນ້ຳມັນພີ່ນ້ອງເອີຍ ມີກະມີໝ່ອງດຽວນັ້ນແຫຼະ. ມີແຕ່ບ້ານໂກ່ງໝ່ອງດຽວເທົ່ານັ້ນເນາະພີ່ນ້ອງເນາະ. ກຳລັງຊິເດີນທາງໄປບ້ານ ບ້ານຫ້ວຍດຳກັບບ້ານອາຫັງພີ່ນ້ອງເອີຍ. ຖ້າເບິ່ງວ່າບ່າວໂກນີ້ຊິຊື້ໝາກໂມໜ່ວຍນີ້ ເອົາໝາກໂມໜ່ວຍນີ້ເນາະພີ່ນ້ອງເນາະ. ຖ້າເບິ່ງບ່າວໂກເອົາໝາກໂມໜ່ວຍນີ້ໄປຝາກໄປຕ້ອນຜູ້ໃດ ຖ້າເບິ່ງຖ້າລຸ້ນນຳກັນເດີພີ່ນ້ອງເດີ. ພີ້ ພີ້ແຫຼະ ໄປ ພີ້ ທ່າແຕງ ໄປ 4 ຫຼັກ ປາກຊ່ອງໄປ 31 ຫຼັກພີ່ນ້ອງເອີຍ. ບ້ານອາຫັງ ບ້ານຫ້ວຍດຳໃໝ່ ທາງນີ້ເດີພີ່ນ້ອງເດີ. ຈາກນີ້ໄປກໍບໍ່ໄກດອກເນາະພີ່ນ້ອງເນາະ. ຖ້າເບິ່ງຖ້າລຸ້ນນຳກັນພີ່ນ້ອງເອີຍ ວ່າບ່າວໂກຊິເອົາໝາກໂມນີ້ໄປໃຫ້ຜູ້ໃດ. ມາແຕ່ທ່າແຕງມາ ວ່າຊິໄປຊື້ນ້ຳມັນຢູ່ທ່າແຕງພີ່ນ້ອງເອີຍ. ແຕ່ວ່ານ້ຳມັນກໍບໍ່ມີຊ້ຳ. ຕາຍແລ້ວພີ່ນ້ອງເອີຍ ບາດນີ້ເຮັດຈັ່ງໃດເດ້ບາດນີ້ ຊິໄປໃສມາໃສກໍລຳບາກແລ້ວບາດນີ້ພີ່ນ້ອງເອີຍເນາະ. ໄປໃສແບບນີ້ ໄປໃສບໍ່ໄດ້ກໍນອນພີ່ນ້ອງເອີຍ ເຮັດໃດບໍ່ໄດ້. ຊິໄປຫາໝູ່ຫາຄູ່ ຫຼືວ່າໄປເຮັດວຽກ ໄປທຳງານ ກໍບໍ່ມີນ້ຳມັນກໍຈຳເປັນແຫຼະ. ຖ້າດຸກໍຍ່າງ ຖ້າບໍ່ດຸກໍເຮັດຈັ່ງໃດໄດ້ ພັກຜ່ອນພີ່ນ້ອງເອີຍ. ບັດນີ້ເຫັນໜ້າເຫັນຕາກັນພີ່ນ້ອງເອີຍ. ເມື່ອກີ້ກໍມີແຕ່ຂີ່ ງ່າຍໆຄືມີແຕ່ຂີ່ລົດນີ້ ບໍ່ໄດ້ແປງຈັກເທື່ອພີ່ນ້ອງເອີຍເນາະ. ແລ້ວກະບໍ່ໄດ້ເຊັກຄວາມພ້ອມລົດເລີຍພີ່ນ້ອງເອີຍ. ນ້ຳມັນເຄື່ອງຈົນບົກ ບົກແຮງອີ່ຫຼີພຸ້ນແຫຼະ. ຕາມທີ່ບ່າວໂກຈື່ຫັ້ນ ໃສ່ນ້ຳມັນເຄື່ອງພຸ້ນ ຕັ້ງແຕ່ເດືອນ 7 ພຸ້ນພີ່ນ້ອງເອີຍ ກ່ອນຊິເມືອດັກຈຶງ ໄດ້ຈື່ໄດ້ໃສ່ຕອນນັ້ນ ມາຮອດປັດຈຸບັນພີ່ນ້ອງເອີຍນະ. ນ້ຳມັນລົດ ນ້ຳມັນລົດກໍບໍ່ມີ ນ້ຳມັນເຄື່ອງກໍເບິດພີ່ນ້ອງເອີຍ. ດີແຕ່ບໍ່ຈູງພີ່ນ້ອງ ດີແຕ່ຈັກບໍ່ລັອກ. ຢາງທາງໜ້າກໍອ່ອນພີ່ນ້ອງເອີຍເນາະ. ວ່າຊິໄປບ້ານບ່າວເມກແດ່ມື້ນີ້ພີ່ນ້ອງເອີຍເນາະ ກໍເລີຍລົງມາແຕ່ບ້ານບ່າວໂກພຸ້ນ ວ່າຊິມາຊື້ນ້ຳມັນເນາະ. ມາຊື້ນ້ຳມັນຢູ່ເມືອງທ່າແຕງ ແຕ່ວ່າຢູ່ທ່າແຕງນີ້ກໍບໍ່ມີນ້ຳມັນຊ້ຳພີ່ນ້ອງເອີຍ. ລະບາດໜັກ ຮ້າຍກວ່າໂຄວິດອີກພີ່ນ້ອງເອີຍ ຕອນນີ້. ບໍ່ມີນ້ຳມັນ ໄປໃສມາໃສກໍລຳບາກ. ຖ້າເບິ່ງຖ້າລຸ້ນນຳກັນເດີພີ່ນ້ອງເດີ ບ່າວໂກຊື້ໝາກໂມເນາະ. ຖ້າເບິ່ງຖ້າລຸ້ນວ່າເຮົາຊິໄປຕ້ອນຜູ້ໃດເນາະພີ່ນ້ອງເນາະ ເພາະວ່າມື້ນີ້ກໍໄດ້ເດີນທາງມາທ່າແຕງພີ່ນ້ອງເອີຍເນາະ ມາວ່າຊິມາຊື້ນ້ຳມັນນັ້ນແຫຼະ. ພໍດີລົດກະນ້ຳມັນເຄື່ອງເບິດ ເກືອບຈັກລັອກພີ່ນ້ອງເອີຍ ແລ້ວພໍດີໄປປ່ຽນພີ່ນ້ອງ ເບິດຢູ່ 100,000 ກີບ ແຕ່ວ່າຢາງທາງໜ້າກໍໂຫຼນແລ້ວ. ບັດນີ້ກະບ່າວໂກກະອວຍພອນໃຫ້ຜູ້ໃຫຍ່ທຸກທ່ານ ຜູ້ເພິ່ນເບິ່ງຢູ່ນີ້ເດີພີ່ນ້ອງເນາະ. ຂອບບຸນຂອບຄຸນເນາະ ຝາກເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ. ຫຼືວ່າຖ້າເບິ່ງຄລິບຕໍ່ໆໄປຂອງບ່າວໂກເດີພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໆໄປຂອງບ່າວໂກເນາະພີ່ນ້ອງເນາະ. ບາຍບາຍ.